ເດີນທາງຕໍ່ ເລືອກເອົາປາໂຕໃຫຍ່ໆມາເຮັດກິນ ເພາະວ່າ ໂອ້ຍ ນ້ຳຟົດແລ້ວ ຄືບ່ອນນອນທີ່ເຮົາຈະນອນ ຢູ່ນີ້ແມ່ນນອນສອງຄົນ. ຄັບ ສະບາຍດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຍກ. ວັນນີ້ກໍເປັນຕອນເຊົ້າວັນໃໝ່ເນາະ ແລ້ວກະວັນນີ້ແມ່ນເຮົາຈະຍ້າຍບ່ອນທີ່ຕັ້ງເນາະ ຫຼືວ່າຍ້າຍແຄມ ແຄມທີ່ເຮົາຢູ່. ໂອເຄ ມີແຕ່ທຸກຄົນຕິດຕາມເບິ່ງການເຄື່ອນໄຫວຂອງໃນວັນນີ້ເນາະ ວ່າເປັນຈັ່ງໃດແດ່. ທີມງານເຮົາກະກຽມເຄື່ອງ ເອົາປາແຫ້ງໄວ້ໃນກະສອບ. ກະບັງເຂົ້າ ເຂົ້າລາມນີ້ຫະກະບັງ. ເຂົ້າລາມຂອງເຮົານີ້ຖືວ່າສຸກແລ້ວ ມີແຕ່ເຮົາຈະເຮັດຂອງກິນອີກເນາະ. ເຂົ້າລາມນີ້ຫະກະບັງ ແລະ ຍັງມີໃນໝໍ້ອີກ ເຂົ້າທີ່ເຮົາຫຸງໄວ້ ເພາະວ່າມີແຕ່ເຮົາຫຸງນີ້ຢ້ານກິນບໍ່ອີ່ມ ເຮົາກໍເລີຍລາມເອົານີ້. ເອົາຢາງມາປອກໄວ້ໃຫ້ມັນສຸກໄວ. ປາໂຕມັນແຫ້ງແລ້ວນີ້ ເຮົາຈະເອົາມາກອງໄວ້ ກອງໄວ້ບ່ອນດຽວ ແລ້ວຊິເອົາປາໂຕໃໝ່ອີກມາປີ້ງຕໍ່. ໃນຖົງຢາງກະແມ່ນປາ ປາທີ່ເຮົາຫາໄດ້ມື້ຄືນ. ເຮົາປີ້ງປາແລ້ວ ເຮົາຊິກຽມເຄື່ອງຍ້າຍໄປນອນບ່ອນໃໝ່ອີກ ຍ້າຍລົງລຸ່ມເລີຍ. ໂຕນັ້ນກໍແມ່ນປາໂຕໃໝ່ທີ່ເຮົາເອົາມາໃສ່ ເຮົາມາປີ້ງໃຫ້ມັນສຸກກ່ອນ ແລ້ວກໍຕາກໄວ້ໃຫ້ມັນແຫ້ງ ແລ້ວຈຶ່ງຄ່ອຍຍັດໃສ່ກະຖົງ ຫຼືວ່າກະບົງທີ່ເຂົາສານໄວ້. ນີ້ ປາໂຕເຮົາປີ້ງໃໝ່ອີກ. ເຂົ້າລາມ ເຂົ້າພາກະບັງເຂົ້າລາມ. ເຂົ້າລາມ ເຂົ້າລາມ. ຂອງກິນນີ້ ນ້ຳຍັງບໍ່ທັນຟົດ. ນີ້ ຟົດແລ້ວ. ນີ້ ໃສ່ຜັກຫອມ ຂອງກິນໃກ້ສຸກແລ້ວ. ເຮົາເລີ່ມຈັດບ່ອນກິນເຂົ້າ. ນີ້ ມາ ມາ ທຸກຄົນມາກິນເຂົ້ານຳກັນ ກິນເຂົ້າທ່ຽງ. ຖືວ່າສຳເລັດ ເຮົາກິນເຂົ້າ ແລ້ວກະກຽມເຄື່ອງ ໄປຫານອນບ່ອນໃໝ່ອີກ. ກ່ອນເຮົາຊິເມືອນີ້ ເຮົາຕ້ອງໄດ້ປີ້ງປາໂຕຍັງບໍ່ທັນໄດ້ປີ້ງນີ້ແຫຼະ ໃຫ້ມັນເບິດກ່ອນ ແລ້ວຈຶ່ງຄ່ອຍຍ່າງເມືອນອນຢູ່ລຸ່ມອີກ. ນີ້ ກຽມເຄື່ອງ ປາທີ່ຍັງບໍ່ທັນແຫ້ງນີ້ແມ່ນຊິໃຫ້ຜູ້ເມືອນຳຫຼັງເນາະ ເຮົາຈັດໄວ້ແລ້ວ ປະມານສາມຄົນ ເມືອນຳຫຼັງ ສ່ວນຜູ້ອື່ນນີ້ແມ່ນເມືອກ່ອນ ໄປຫາບ່ອນພັກໃໝ່. ຕອນນີ້ເຮົາກໍອອກເດີນທາງແລ້ວ ໄປຫາບ່ອນພັກໃໝ່ອີກ. ເດີນທາງຕໍ່. ນີ້ແຫຼະສະຖານທີ່ເຮົາພັກຜ່ອນ. ເຮົາຊິນອນຢູ່ນີ້ອີກສອງຄືນ. ມີແຕ່ທຸກຄົນຕິດຕາມເບິ່ງ ຕອນແລງອີກຊິອອກຫາກິນ. ຄືບ່ອນໃໝ່ເນາະ ຄືຢູ່ເທິງຫັ້ນແຫຼະ ຈະມີປາ ປານີ້ພັກໄວ້ ປາແຫ້ງແລ້ວ ແລ້ວເຮົາຊິມານອນຢູ່ນີ້ສອງຄືນ ຄ່ອຍຍ່າງກັບບ້ານ. ຮ້ານປີ້ງປານະ ປີ້ງ ເຮົາຊິມາເຮັດຂອງກິນ ຂອງກິນນີ້ແມ່ນເຮົາເລືອກເອົາປາໂຕໃຫຍ່ໆມາເຮັດກິນ ເພາະວ່າເຮົາແບ່ງຍາກ ເວລາເອົາເມືອບ້ານນີ້ແບ່ງຍາກ. ໂຕນີ້ມັນຖືກມອງ ໂຕນ້ອຍໆ ກາງເວັນນີ້ ຫາກາງເວັນນີ້ບໍ່ໄດ້ຫຼາຍເນາະ ແຕ່ຖ້າຕອນແລງພຸ້ນແຫຼະ ກາງຄືນຊິໄປຫາຕໍ່. ເຮົາເຊາະເກັດແລ້ວນີ້ ຕັດເປັນຕອນເປັນຕອນເລີຍ. ຕັດເອົາເປັນຕອນ. ສຳເລັດນະ ຕັດເປັນຕອນ ແຕ່ເຮົາຊິປຸງເລີຍ. ເຮົາໃສ່ເກືອກ່ອນ. ຕາມດ້ວຍໝາກເຜັດ ເນາະ ອັນນີ້ຈະແມ່ນໝາກເຜັດ. ອັນນີ້ຈະແມ່ນໝາກເຜັດທີ່ເຂົາຕຳໄວ້ແລ້ວ ເຂົາຕຳມາແຕ່ບ້ານ. ສັ້ນໆ ສັ້ນໆ. ເຮົາໃສ່ເຄື່ອງປຸງແລ້ວ ແລ້ວກະສັ່ນກະສອບໃຫ້ເກືອ ແປ້ງນົວ ແລ້ວກະຜັກຫອມມັນເຂົ້າກັນ. ເຮົາໃສ່ເຄື່ອງປຸງແລ້ວ ແລ້ວກະມ້ຽນໄວ້ຢູ່ນີ້ແຫຼະ ເພາະວ່າບໍ່ມີໝໍ້ນະ ໝໍ້ນີ້ຍັງເຂົ້າຫຸງເຂົ້າ. ຈັກໜ້ອຍບັດເຂົ້າສຸກແລ້ວຈຶ່ງເອົາມາໃສ່ ແລ້ວກະຄ້າງໄວ້ເລີຍ. ນີ້ ເຂົ້ານີ້ສຸກແລ້ວ ມີແຕ່ເຮົາຈະກຽມຈັກໜ້ອຍ ກຽມເຮັດຂອງກິນ. ນີ້ຂອງກິນ ໂອ້ຍ ເຕັມໝໍ້ເລີຍ. ຄັກ. ໂອ້ຍ ນ້ຳຟົດແລ້ວ. ນີ້ ເຮົາເລີ່ມຈັດພາເຂົ້ານະ. ຕອນນີ້ກໍເວລາ 5 ໂມງປາຍແລ້ວ ພໍດີເຮົາກິນເຂົ້າກ່ອນ ແລ້ວກໍພັກຜ່ອນຈັກໜ້ອຍຈຶ່ງອອກໄປຫາກິນ. ນີ້ ເຮົາກຽມເຂົ້າກິນເຂົ້າເລີຍ. ມາ ມາ ນີ້ ມາກິນເຂົ້າ ພີ່ນ້ອງເອີຍ. ອັນນີ້ນ້ຳສົດໃນໝໍ້ນີ້. ນີ້ ພາໜຶ່ງຫ້າຄົນເນາະ. ມາ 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 ທຸກຄົນມາກິນເຂົ້ານຳກັນ ກິນເຂົ້າແລງນຳກັນ. ແພງ ຢາ 300,000 ປາຍເດືອນແລ້ວ. ຕອນນີ້ເຮົາກໍກິນເຂົ້າລຽບຮ້ອຍ. ໂອຊາ ນັ່ງພັກຜ່ອນກ່ອນ ແລ້ວກະຖ້າໃຫ້ມັນຄ່ຳ ຈັກໜ້ອຍຈຶ່ງໄປຫາໝູດ. ບັນຍາກາດກໍເລີ່ມມືດແລ້ວ. ບັດມັນຄ່ຳຈັກໜ້ອຍມັນມືດແລ້ວ ເຮົາຈຶ່ງຄ່ອຍອອກໄປຫາປາເນາະ. ຕອນນີ້ກະເຮົານັ່ງກ່ອນ ແລ້ວກະເບິ່ງເຄື່ອງອຸປະກອນການຫາປາ. ທີມງານເຮົານີ້ກຽມອຸປະກອນ ແລ້ວກະຊິອອກເດີນທາງ. ຕອນນີ້ເຮົາກໍອອກເດີນທາງແລ້ວ. ມຸດຂຶ້ນເທິງ. ບາງຄົນກໍໄປກ່ອນ ບາງຄົນກໍຍ່າງນຳຫຼັງ. ເດີນທາງຕໍ່ອີກ ນີ້ຮອບທີສາມແລ້ວ. ອັນນີ້ຈະແມ່ນຄືນທີສາມທີ່ເຮົາໄປຫາປາອີກນະ. ນີ້ ທີມງານເຮົາກະເລີ່ມມຸດແລ້ວ. ສ່ວນຂ້ອຍກະປ່ຽນໃໝ່ໆນີ້ແຫຼະ ຕອນຂ້ອຍມຸດນີ້ບໍ່ໄດ້ຖ່າຍ. ນີ້ ຕອນນີ້ເຮົາກະກັບແລ້ວເນາະ ແລະສ່ວນປານີ້ເຂົາຕາກໄວ້ແລ້ວ. ມີແຕ່ເຮົາຊິກຽມນອນ ເພາະວ່າມັນເດິກແລ້ວ. ອັນນີ້ກໍຄືບ່ອນນອນທີ່ເຮົາຈະນອນເນາະ. ຢູ່ນີ້ແມ່ນນອນສອງຄົນ.